ພີ່ນ້ອງເອີຍ ຕອນນີ້ກະທາງລູກຊາຍເພິ່ນກະຂຸດໄດ້ຫຼາຍບາດນີ້ໄດ໋ເນາະ. ໂຕ ຂຸດຊິຫຼໍ່ ຂຸດຊິເກັ່ງເນາະ ເບິ່ງທ່າທາງຂຸດນີ້. ແບບເບິ່ງເພິ່ນຂຸດນີ້ຄ່ອງເນາະ. ແມ່ນ ຂຸດຊິຫຼໍ່ຮັບຕ້ອນເພິ່ນແດ່. ໂດຍ ຕ້ອນຢູ່ ຫ້ອຍເພິ່ນຕ້ອນຢູ່. ພີ່ນ້ອງເອີຍ ຖືວ່າຂຸດຝັງຫຼັກ ເພິ່ນຕັດໄວ້ແລ້ວບໍ່ພໍ່? ຕັດໄວ້ແລ້ວເນາະ. ເປັນທາງພໍ່ເພິ່ນວ່າກະແບ່ງໃຫ້ເນາະ ຕ່າງແບ່ງໃຫ້ຢູ່ວ່າຊັ້ນຊະເນາະ ແບ່ງຂາຍໃຫ້ພີ່ນ້ອງເອີຍ ພໍໄດ້ຢູ່ໄດ້ເຊົາ ເປັນລູກເປັນຫຼານ. ນ້ອງກັນນີ້ກໍແບ່ງໃຫ້ເພິ່ນ. ພໍໄດ້ຢູ່ເນາະພໍ່. ແບ່ງເພິ່ນ ກໍສະແດງວ່າດິນພໍ່ຫຼາຍເດເນາະ ເຂດນີ້ນະ. ສະເພາະຕົວນີ້ແລ້ວ ສະເພາະ ຕົວນັ້ນລູກຊາຍອີກ. ຍັງອີກຢູ່ບໍ່ນີ້? ແຖວນີ້ ນີ້ກໍແມ່ນມັນບໍ່ນີ້ ໝ່ອງໜອງນີ້? ລົງໄປພຸ້ນເລີຍ. ເຫັນວ່າເປັນໜອງນີ້ກໍຍັງຢູ່ໄດ໋ນີ້ເນາະ. ມາເວີຍ ມາ. ອໍ ໂທ້ ເດິກ. ແລ້ວເຮົາຈັ່ງ ຄຳວ່ານັ້ນກະຍັງ ຄຳວ່າຍັງບໍ່ຄັກປານໃດ ກະຈັ່ງເອົາ ຍັງຊິເອົາຫຼັກນັ້ນມາໃສ່ກະຄັກຢູ່ ຫຼັກຫຍັງ ຫຼັກຮົ້ວອັນນັ້ນນະ ເປັນຫຼັກຮົ້ວນະ. ວັດແທກແລ້ວກະພັງ ພີ່ນ້ອງເອີຍເນາະ. ອັນນັ້ນເສົາຫຍັງຈະພໍ່? ໂອ້ຍ ຂອງລູກຊາຍລະປະນັ້ນ. ຕັດໃຫ້ຫຼັກຮົ້ວບໍ່? ຄືມີອັນຖັງນ້ຳຖັງຫຍັງນຳບໍ່ຢູ່ຫັ້ນນະ? ແຕ່ກ່ອນບໍ່ເຄີຍຖັງນ້ຳບໍ່? ຢູ່ນີ້ແຫຼະ ແຫຼະຂາຍໃຫ້ພວກນີ້ ເຮືອນຫຼັງນີ້ ບັດມັນເພແລ້ວກໍມ້າງ ຈັກເຮັດແນວໃດ. ເອົາປະເລີຍເນາະ ຕົວນັ້ນຫະ. ເພາະວ່າມີອັນຮ່ອງຮອຍ ຫຼືວ່າມີອັນນ້ຳບາດານຢູ່ຫັ້ນນະ ພີ່ນ້ອງເອີຍເນາະ. ມັນເພແລ້ວເຂົາປະຢູ່ນີ້ກໍ ຄັນເຂົາສົນໃຈໃຫ້ເຂົາຂຸດເອົາ ຖອນນະ ຄືວ່າປະເລີຍຫຼືວ່າ ປຽກອັນຍ້ອນທຳປີເທື່ອມັນ ມີເສົາບາດານໄດ້ຢູ່ຫັ້ນໄດ໋. ອັນເປັນສອງເສົານະ. ເພິ່ນຖັງແຕ່ດົນນະບໍ່? ໃຜກໍ່ຖັງອັນນີ້ນະ? ຈາກພວກນັ້ນເນາະ ແຖວເມືອງຊົນນີ້ແຫຼະ. ພວກໂຄງການນະເຮັດ. ອໍ ເພິ່ນມາຖັງໃສ່ອັນນີ້ເນາະ. ແຕ່ມັນບໍ່ມີນ້ຳບໍ່ ຫຼືວ່າຈັ່ງໃດເນາະ? ມັນເພຄືວ່າ ແຕ່ວ່ານ້ຳນະອອກຢູ່. ອອກກໍບໍ່ແຮງເນາະ. ເຈົ້າວ່າບໍ່ເລິກບໍ່ຈັກ. ແຕ່ວ່າ 30 ປາຍແມັດ. 30 ປາຍ ເລິກ ເລິກ. ແຕ່ວ່າເລື່ອງດິນນີ້ບໍ່ມີບັນຫາຫຍັງລະວ່າເນາະ? ບໍ່ໄດ້ແມ່ນດິນຂອງໂຄງການຫຍັງລະວ່າ? ບໍ່. ດິນຂອງລັດ. ຢູ່ວ່າ ມາ ເພິ່ນມາວ່າ ໃຜວ່າປຸກດິນໃສ່ ປຸກເຮືອນໃສ່ດິນຂ້ອຍ. ໂດຍ ກໍສືບຕໍ່ ເຂົາເປັນຫຼານເພິ່ນ ລູກ. ອໍ. ແຕ່ວ່າໝ່ອງນັ້ນເຮັດໄປເຮັດມານະ ເຈາະນ້ຳບາດານລົງອີກກໍໄດ້ເດ້ເນາະ. ໃຫ້ເຂົາສ້ອມໃຫ້ເນາະ. ແຕ່ມັນສ້ອມຍາກເດ້ພໍ່ໜຸ່ມ ສ້ອມຍາກເດ້. ສ່ວນຫຼາຍໂຕເພິ່ນຈະບໍ່ລອງຮູເກົ່າ ເພິ່ນຈະເອົາໃໝ່ເລີຍ. ມັນຈະຍາກກວ່າອັນນັ້ນອີກເດ້. ຍາກກວ່າທາງໃໝ່. ຫາກເລື່ອງນ້ຳ ເຈົ້ານ້ຳເຈົ້າໃນກໍສະບາຍເນາະ ທາງນີ້ເນາະ ພື້ນທີ່ດິນ. ມາ ດຽວມາເບິ່ງທາງນ້ອງເພິ່ນກ່ອນ ລູກຊາຍຂອງທາງເອື້ອຍນວນ ພີ່ນ້ອງເອີຍ. ອາມ ເຈົ້າຊື່ຫຍັງອາມ? ຊື່ອ້າຍ. ຊື່ອ້າຍ ຊື່ອ້າຍເດ້ພີ່ນ້ອງເອີຍເນາະ ບັກອ້າຍ. ຈັກປີແລ້ວເຈົ້າ? 12. 12 ປີ. ເຈົ້າບໍ່ໄດ້ເຂົ້າໂຮງຮຽນບໍ່? ບໍ່ໄດ້ເຂົ້າ. ເອົານ້ອງບໍ່? ຮູ້ຈັກເຮັດວຽກຊ່ອຍແມ່ແລ້ວເຈົ້າ. ດີໃຈບໍ່ໄດ້ທີ່ເປັນຂອງຕົວເອງ? ດີໃຈ. ດີໃຈເນາະ. ໂດຍ. ບາດນີ້ພີ່ນ້ອງເອີຍ ໄດ້ທີ່ໄດ້ທາງກະ ໂອ້ຍ ຍັງໝ່ອງຢູ່ໝ່ອງເຊົາແລ້ວບາດນີ້. ມ້າງຕົວນັ້ນມາເຮັດຢູ່ນີ້ແລ້ວບາດນີ້. ເຮັດເປັນຢູ່ບໍ່? ໃຜຈະອັນຢູ່ເຮືອນນຳ ອັນເປັນຜູ້ຊາຍນະ ນ້າບ່າວເຈົ້າບໍ່ ຫຼືວ່າໃຜ? ລຸງ. ລຸງ. ລຸງເຈົ້າແຫຼະມາເຮັດຊ່ອຍເດີ. ມ້າງຕົວນັ້ນມາເຮັດຢູ່ນີ້ບາດນີ້ ຢູ່ມານອນຢູ່ນີ້ບາດນີ້ ເປັນດິນຂອງເຮົາເອງບາດນີ້ ມັນຈັ່ງບໍ່ໄດ້ຮຸບຫອບໄປທາງໃດເນາະ. ຕົວນັ້ນມີຫຼັກແລ້ວພີ່ນ້ອງ ບໍ່ເປັນຫຍັງເນາະ. ສອງອັນນັ້ນບໍ່ຝັງກໍໄດ້ເນາະ. ພາະວ່າມີຫຼັກຢູ່ເດ້ ມີຫຼັກແຫຼະ ຝັງແຕ່ນີ້ກັບຫັ້ນແຫຼະ. ກູ້ໄດ້ບໍ່ບາດນີ້? ກູ້ແລ້ວ ກູ້ແລ້ວ. ມາ ໃຊ້ສົ້ນມັນ ເງືອນມັນຢູ່ໃສວະ? ເບິ່ງຄັບ ເພາະວ່າເຮົາຝັງຫຼັກນີ້ເນາະ ກູ້ໄປເລີຍກໍໄດ້. ເຊັກພານີ້ກໍເອົາໄວ້ມັດຫັ້ນມັດນີ້ ພີ່ນ້ອງເອີຍເນາະ. ມາພີ້ ຊິກູ້ໃຫ້ນີ້. ເອົາຄຳປົດນັ້ນເດີ ໄປປົດ ໄປປົດເດີ ເອົາໄປແກ້ໂລດເດີ ແກ້ແບບບໍ່ຕ້ອງຍ່າງຕາມເນາະ. ເຂົ້າໃຈວ່າຊິຍ່າງຕາມບໍ່ໄດ້ກິນອີກ. ກວ້າງໆ ພີ່ນ້ອງ ເຫັນຫຼ່ຽມມັນເດ້ເນາະ. ຫືມ ພໍຢາກໄດ້ບໍ່? ຢາກໄດ້ກໍຊິໃຫ້ເນາະ ໄດ້ກໍໃຫ້ ບໍ່ເປັນຫຍັງດອກ. ກະຖ້າບໍ່ມີຜູ້ໃດເອົາ ກໍເກັບໄວ້ລົດອີກຄືເກົ່າຫັ້ນແຫຼະ. ຖ້າວ່າພໍຊິນັ້ນກໍ ເອົາໄປໃຫ້ ເລື່ອງວ່າໃຊ້ບໍ່ ມັນກະ ຫ້ວຍ ໃຊ້ຢູ່ແລ້ວເນາະ. ມັນຢາກມີດອກແນວໃຊ້ຫະ. 20 ພັນ ຊື້ຢູ່ຮ້ານຫວຽດ ກ້ອນລະ 20 ພັນ ຢູ່ພີ້ແພງຢູ່ບໍ່? ຈັງຫວະ 30 ພຸ້ນໄດ້ຢູ່ພີ້ 10 ພຸ້ນວ່າ 20 ພັນ. ຢູ່ຕະແລວບໍ່ແພງປານໃດດອກ. ບໍ່ ບໍ່ໄດ້ຊື້ຢູ່ຕະແລວແລ້ວ ຫຼັກສາມ. ຮ້ານຫວຽດ. ໃນຕະແລວນີ້ຈະແພງກວ່າຢູ່ພຸ້ນນີ້ໄດ໋. ໂອ້ ເຂົາເຈົ້າກໍເອົາກຳໄລຕໍ່ເລີຍເນາະ. ແມ່ນ ເຂົາຖືມາ. ຍາວດີດອກເນາະ. ພໍໃຊ້ອັນ ຄືຕອນນີ້ເພິ່ນ ເຮົາຖ້າແຕ່ໃນບ້ານບໍ່ມາ ຫຼືວ່າແນວໃດ? ຮະ? ມື້ນີ້ຖ້າແຕ່ໃນບ້ານບໍ່ມາ. ຖ້າແຕ່ໃນບ້ານເພິ່ນ ເພິ່ນມາປະກອບໃບອັນນັ້ນໃຫ້ເນາະ ເອກະສານໃຫ້. ບໍ່ມີຜູ້ບອກດອກເນາະ ເຂົ້າບ້ານ. ບອກເລີຍ. ສະໄໝເພິ່ນມາເນາະ. ລູກເຂີຍເພິ່ນນີ້ແຫຼະໂທມາ. ບັກຫວຽດຢູ່ທີ່ຫັ້ນ ລູກຫຼານແລ້ວນະ ລູກຫຼານ ມີແຕ່ລູກແຕ່ຫຼານເນາະ. ສາວນວນນີ້ກໍລູກຫຼານຄືກັນບໍ່ນີ້ກະ? ລູກອ້າຍນີ້. ລູກອ້າຍ ທີ່ດຽວຜູ້ອື່ນຜູ້ໄກ ປາລູກລຸງ. ກໍພໍດີແລ້ວພີ່ນ້ອງເອີຍ ນັ້ນແຫຼະ ເຮົາມັນຈັ່ງແບ່ງປັນ ແບ່ງປັນກັນ ດິນດອນຕອນຫຍ້າກໍໄດ້. ມີໝູ່ແລ້ວບັດນີ້ ທາງອ້າຍເພິ່ນບັດນີ້ເນາະ ມີໝູ່ມາຢູ່ໃກ້ອີກແຫຼະ. ເຮືອນລາວກໍພໍສົມຄວນເຕີບຢູ່ເນາະ. ເຮັດໃຫ້ເພິ່ນແດ່ນາຍເອີຍ. ຊ່ວງມັນແດດໆນີ້ເປື່ອຍເບິດແລ້ວນີ້ເນາະ. ໂອ້ ເປື່ອຍເບິດແລ້ວ ຢາງມັນຫາ. ເອົາມາມຸງອີກເທື່ອໜຶ່ງບໍ່? ສອງແລ້ວໄດ໋ນາຍ. ສອງເທື່ອແລ້ວບໍ່? ສອງຊັ້ນແລ້ວບໍ່? ສອງຊັ້ນ. ໂຕເກົ່າມັນຂາດໝົດແລ້ວ ບັດທີໜຶ່ງ ລົມມາແຮງໆ ຈັກໜ້ອຍແຮງມັນກໍຍັງຢູ່ນີ້. ແຕ່ລໍໃນບ້ານພີ່ນ້ອງເອີຍເນາະ. ໄປຖາມເບິ່ງທາງສາວນວນເພິ່ນກ່ອນ ໄດ້ພີ່ນ້ອງເອີຍ. ເອົາ ມັນຊິບໍ່ປະກັນໄດ້ນະ ແມ່ໃສ່ອ້ອຍເດ້. ບໍ່ມີຮົ່ມມີເງົາເລີຍແຫຼະເນາະ. ຮົ່ມ ຮົ່ມຂາມທີ່ວ່າ ຕົວນັ້ນນະເປັນນ້ຳທາງໂຄງການເພິ່ນນະເນາະ. ໂອ້ ຄົນນ້ອຍເຮົາໄປລະບາດນີ້ເນາະ. ອໍ ໂທ້ ໄປແລ້ວບາດນີ້ເອີຍ. ຊື່ວ່າຫຍັງເດ້ຜູ້ນ້ອຍ? ອ້ອຍ. ອ້ອຍບໍ່? ໂດຍ ເອົານະ ໄປພີ່ນ້ອງ. ເອົາຖົງຢາງຫັ້ນໃສ່ ຢ້ານອ້າຍເມືອ. ຫືມ ແມ່ນຫຍັງນະ? ປ່ຽນສີລອງໃສ່ຕ່າງຫາກເລີຍ ສອນໃສ່. ຫຍັງເດ້ບາດນີ້ເນາະ. ຂຽດກັບກິໂລແລ້ວ. ຂຽດກັບກິໂລ. ເຈົ້າ ຄືບໍ່ເອົາໄວ້ໂລດ ຄືບໍ່ເອົາໄວ້ກິນໂລດ. ບໍ່ ຂ້ອຍກິນເລີຍ ນີ້ ລູກ ສອນໃສ່ຖົງຢາງໃສ່. ຫາເບິ່ງຖົງຢາງ ຢ່າໃຫ້ບັກອ້າຍໃສ່ຖົງຢາງ ເອົາຂິກເດີ ຢ່າມັນຕາຍຂຽດເດີ. ຍັງບໍ່ທັນໄດ້ນັ້ນດອກ ຄືເນາະ ບໍ່ທັນໄດ້ກັບງ່າຍປານໃດດອກ ພີ່ນ້ອງເອີຍ. ພຸ້ນແຫຼະ ແລ້ວວຽກພຸ້ນແຫຼະ. ເປັນຈັ່ງໃດທີ່ນະ ມັກຢູ່ບໍ່? ໂດຍ. ກວ້າງຢູ່ບໍ່? ກວ້າງຢູ່ເນາະ. ກະກວ້າງຢູ່ພີ່ນ້ອງເນາະ ຫຼັງຈາກທີ່ເຮົາວັດແທກເນາະ ວັດແທກ ບໍ່ໄດ້ປູກເຮືອນປູກຊານ ໝ່ອງຢູ່ໝ່ອງເຊົາຫັ້ນແຫຼະ. ເວົ້າຫຍັງເດແມ່ ບໍ່ຮູ້ນຳເດເນາະ. ເວົ້າສາລາວໄດ້ແມ່. ໜ້ອຍ ຢ່າບອກ ຢ່າໃຫ້ບັກອ້າຍໃສ່ ພໍໃສ່ລູກ ຍັງເຫິງໄວ້ ປານຫັ້ນກ່ອນ ປານຫັ້ນກ່ອນ ຈັກໜ້ອຍກ່ອນ. ດຽວເຮົາຈະໂອ້ລົມກັນໃໝ່ພີ່ນ້ອງ ບໍ່ເປັນຫຍັງດອກເນາະ. ເພາະວ່າຍັງບໍ່ທັນໄດ້ແລ້ວງ່າຍດອກ. ໄປຂຸດຈີລໍຕອນເຊົ້າ. ໃຜເອື້ອຍນະບໍ່? ໄປໝົດສາມຄົນ. ໄປແບບຂຸດຈີລໍ. ໄປໝົດສາມຄົນ. ໄປໝົດສາມຄົນ ໄປຂຸດຈີລໍເນາະ. ອໍ ຫາໝ່ອງໃດແຂ້ງເຈົ້າເປັນຫຍັງນີ້? ອໍ ເປັນຕຸ່ມໄປເລີຍນີ້. ກໍຄືບອກວ່າໄອ້ ຢ່າໃສ່ ຕ້ອງທາຢາເດີ ຊື້ຢາທາເດີ. ບອກອ້າຍກ່ອນ. ເຮົາຍັງຖ້າອັນນັ້ນຢູ່. ໃສແມ່ ຢູ່ໃສແມ່ນະ? ຢູ່ໃສ? ຢູ່ພຸ້ນບໍ່? ໃກ້ເຮືອນສາວນວນ ພວກເພິ່ນຢູ່ພຸ້ນບໍ່? ໄປນຳນ້ອງຊານເລີຍ ໃຫ້ໄປເບິ່ງນຳດິນ. ເປັນຈັ່ງໃດດິນນະ? ມັກນຳຢູ່ບໍ່? ຮະ? ກວ້າງ. ກວ້າງຢູ່ບໍ່? ກວ້າງ. ໃຫ້ຈັກເປີເຊັນ? ໃຫ້ຈັກເປີເຊັນ? ໃຫ້ຈັກເປີເຊັນດິນຕອນນີ້? ຄວາມມັກນະ. ໂອ້ ມີຄະແນນເຕັມ 10. ຈັກເອີຍ ໃຫ້ໝາກ 10 ຢູ່ບໍ່? ຄືໃຫ້ໝາກ 9 ໃຫ້ໝາກ 10 ຄືໃຫ້ໝາກ 9. ເອົາໃຫ້ຄະແນນເນາະ. ມີດິນຢູ່. ດີໃຈນຳ. ບ້ານມາແລ້ວນີ້. ໃນບ້ານມາ ມັນມາແລ້ວບໍ່? ມາແລ້ວ. ເພິ່ນຍ່າງ. ໂອ້ ເພິ່ນມາແລ້ວເນາະ. ເອົາ ພີ່ນ້ອງເອີຍ ນາຍບ້ານເພິ່ນມາແລ້ວເນາະ ດຽວເຮົາຊິອັນນັ້ນກ່ອນບາດນີ້. ນາຍບ້ານເພິ່ນມາ ດຽວເຂົ້າໄປທັກທາຍເພິ່ນກ່ອນເນາະ. ຮະ ໄປພຸ້ນບໍ່? ອໍ ໂດຍ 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 ໂອເຄ ໂອເຄ. ໄປຊະພີ່ນ້ອງເອີຍ ດຽວເຮົາຊິໄປ ອ້າຍແລ້ວນີ້ຮະ. ອ້າຍບໍ່ນີ້ກະ? ໂດຍ ເຈົ້າເປັນນ້ອງລາວບໍ່? ບໍ່ ສົມມຸດວ່າແມ່ລາວຫັ້ນເປັນເອື້ອຍ ແມ່ຂ້ອຍ. ອ້າຍແລ້ວນີ້ ແລ້ວກໍລູກພີ່ລູກນ້ອງກັນເນາະ. ໂດຍ ໂດຍ ໄລ່ໆມາແລ້ວກັນພີ່ນ້ອງເອີຍ. ອ້າຍສຸດໆເລີຍນີ້. ບໍ່ໄດ້ໄປກ່ຽວເຂົ້າກ່ຽວນ້ຳບໍ່ຍາມນີ້ກະ? ແລ້ວແລ້ວລູກ. ແລ້ວແຫຼະ. ຂ້ອຍກ່ຽວນຳເອື້ອຍ. ຍາມແມ່ຫັ້ນ. ເອົາ ບໍ່ໄດ້ໄປອັນຮັບຈ້າງຮັບຫຍັງບໍ່ຈ້ະ? ບໍ່ໄດ້ລູກ ເຂົາບໍ່ສູດນະ ມີແຕ່ເຂົາດູດເອົາເປັນແມັດເລີຍ. ດຽວນີ້ຫາເຂົາຫຼັ່ງລົງໄປໃຕ້ກໍບໍ່ມີ ບໍ່ມີຜູ້ໃຫ້ກ່ຽວ. ລົດເຂົາເຈົ້າມາເລີຍ. ເຂົາດູດເອົາເລີຍ. ສະບາຍດຽວນີ້. ເຂົາບໍ່ຈ້າງເລີຍດຽວນີ້. ມີແຕ່ລົດເພິ່ນກ່ຽວໂລດເນາະ. ໂດຍ ໄປຊະພີ່ນ້ອງເອີຍ ພຸ້ນແຫຼະ ໄປເຮືອນໃນບ້ານພຸ້ນກັນກໍໄດ້. ຍ່າງພຸ້ນບໍ່? ຍ່າງໄປ ນີ້ບໍ່? ໂອ້ຍ ກໍແຄ່ຢູ່ເຮືອນໃນບ້ານກໍໃກ້ໆໜຶ່ງເນາະ. ໄປຊະ ໄປ. ໄປໆ ພີ່ນ້ອງເອີຍເນາະ ດຽວທາງບ່າວແສນກໍດຽວຊິອັນນັ້ນກ່ອນເນາະ ດຽວເຮົາຈັ່ງເບິ່ງນຳກັນ. ເຂົ້າໄປຫາທາງໃນບ້ານເພິ່ນກ່ອນບັດນີ້ພີ່ນ້ອງເອີຍເນາະ. ຕິດຕາມເບິ່ງນຳກັນໃນຄລິບຕໍ່ໄປເດີພີ່ນ້ອງເດີເນາະ. ສຳລັບຄລິບນີ້ກໍຈະໄດ້ຂໍລຳລາໄປກ່ອນ. ອັນນີ້ກໍຈະເປັນເຮືອນເປັນພີ່ເປັນນ້ອງກັນນັ້ນແຫຼະເນາະ. ແຕ່ວ່າເລື່ອງດິນເດີ່ນດອນຕອນຫຍ້ານີ້ກໍໂອເຄຢູ່ພີ່ນ້ອງເອີຍ ເຮົາມາວັດມາແທກເບິ່ງແລ້ວກໍອັນນັ້ນຢູ່ເນາະ. ດຽວຈັ່ງຕິດຕາມເບິ່ງນຳກັນພີ່ນ້ອງເອີຍເນາະ ຖ້າເຮົາຈະເຮັດໃບປະກອບເອກະສານຊື້ຂາຍ ໃບຊື້ຂາຍຊະກ່ອນເນາະ. ເອົາ ໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ປາສະຈາກໂລກໄພໄຂ້ເຈັບທັງປວງພີ່ນ້ອງເອີຍ. ສຳລັບຄລິບນີ້ລຳລາໄປກ່ອນແລ້ວເນາະ. ສະບາຍດີເດີພີ່ນ້ອງເດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ໂດຍ ໂດຍ ພີ່ນ້ອງເອີຍ ໄປ ດຽວເຮົາຊິເອົາໄປກ່ອນ ໄປຫາທາງໃນບ້ານເພິ່ນກ່ອນເນາະ. ມັນຂາດ ມັນໄດ້ດັງໄຟມັນ.